ກ່ອນ. ເພິ່ນໄດ້ເຮືອນໃໝ່ ເພິ່ນຍິ້ມແປ້ນໆໄດ໋ຊຸມື້ນີ້. ເພິ່ນໄດ້ເຮືອນໃໝ່ ເພິ່ນຍິ້ມແປ້ນໆໄດ໋ຊຸມື້ນີ້ ພີ່ນ້ອງເອີຍເນາະ. ຜູ້ ຄັນໄດເພິ່ນ ຄັນໄດງາມອີກ. ໂອ້ຍ ໄດ້ແຮງຈື່ນແລ້ວ ແມ່ໄດ້ ແມ່ກໍຍິ້ມຄືກັນແຫຼະລູກເອີຍ. ຍິ້ມຄືກັນແລ້ວເນາະ. ໂອ້ຍ ພີ່ນ້ອງເອີຍເນາະ ຄັກແລ້ວເນາະ ງາມໆ. ຍັງແຕ່ໂຕນີ້ແຫຼະພີ່ນ້ອງ ຍັງທັນໄດ້ເທໃຫ້ເພິ່ນ. ບໍ່ມີແຮ່ຊາຍບໍ່? ແມ່ນ. ເອົາ ສະບາຍດີນາດອງເນາະ. ໂອ້ຍ ສະບາຍດີທາງນີ້ນຳເດີ. ໂອ້ ຢູ່ດີມີແຮງເດີຍາ. ອໍ ໂຕແກ່ມະຂາມບໍ່ ທາງນີ້ກໍໄດ້? ແກ່ມະຂາມນຳດຽວລູກ. ເອົາມາພີ່ນ້ອງເອີຍເນາະ ມາພໍ້ກັນອີກແລ້ວພີ່ນ້ອງເອີຍ. ມາຢູ່ທີ່ນີ້ ຢູ່ທີ່ບ້ານນາເກັ່ງພີ່ນ້ອງເດີ ມື້ນີ້ເນາະ. ເອົາ ຈັ່ງໃດກໍໄດ້ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບພໍ້ກັບທາງນ້ອງຫຼ້າອີກຄືເກົ່າເນາະ. ມາຢູ່ທີ່ບ້ານນາເກັ່ງພີ່ນ້ອງເອີຍ ມື້ນີ້ມາເບິ່ງອັນປະຕູເນາະ ປະຕູທາງອັນນາຍດອງຕາດອງເພິ່ນພີ່ນ້ອງເອີຍ. ມັນຕິດແລ້ວແລ້ວບໍ່ ຫຼືວ່າຈັ່ງໃດ? ຂ້ອຍໄດ້ຍິນຂ່າວວ່າເພິ່ນຕິດແລ້ວປະຕູເດ້ພີ່ນ້ອງເອີຍເນາະ. ແລ້ວກໍມື້ນີ້ດຽວນ້ອງຫຼ້າຊິຂຶ້ນໄປເບິ່ງພີ່ນ້ອງເອີຍ. ຂຶ້ນມາແລ້ວເນາະ ດຽວຊິເຂົ້າໄປເບິ່ງ ຖ່າຍໃຫ້ທາງແມ່ຮັກເພິ່ນເບິ່ງພີ່ນ້ອງເອີຍເນາະ. ທາງແມ່ອ້ອຍ ຫຼືວ່າທາງແມ່ໆ FC ເບິດສູ່ຄູ່ສູ່ຄົນນັ້ນແຫຼະເນາະ ທີ່ເຂົ້າມາເບິ່ງ ແລະກະຕິດຕາມກັນຕອນນີ້ພີ່ນ້ອງເອີຍ. ນ້ອງຫຼ້າກໍຊິເຂົ້າມາເບິ່ງ ເພິ່ນຕິດບານປະຕູຮຽບຮ້ອຍແລ້ວບໍ່ ຫຼືວ່າຈັ່ງໃດເນາະ. ຄືວ່າໄດ້ຍິນຂ່າວວ່າເພິ່ນຕິດເອງນະພີ່ນ້ອງເອີຍເນາະ. ຕິດເອງເຮັດເອງວ່າຊັ້ນ. ໂອ້ ເກັ່ງເນາະເພິ່ນເນາະ ສຸດຍອດພີ່ນ້ອງເອີຍ. ດີແຫຼະ ຖ້າວ່າລາວເຮັດໄດ້ກໍໄດ້ເນາະ. ຄືທາງນ້ອງຫຼ້າກໍຄືເທົ່າຕາທີ່ເຫັນນະພີ່ນ້ອງເອີຍເນາະ. ວຽກຫຼາຍ ອັນນັ້ນອັນນີ້ແດ່ ຫຼາຍໆຢ່າງພີ່ນ້ອງ. ທາງນີ້ກໍຈອງໂຕ ທາງນັ້ນກໍຈອງໂຕ ວ່າຊັ້ນຊະ ງານຫຼາຍນະພີ່ນ້ອງເນາະ. ຖ້າວ່າລາວເຮັດເອງໄດ້ກໍ ໂອ້ ຖືວ່າຄັກແລ້ວພີ່ນ້ອງເອີຍເນາະ. ຖືວ່າເພິ່ນກໍຢາກໄດ້ຢາກມີຄືໄທບ້ານໄທເມືອງເພິ່ນເຫັນເນາະ. ເອົາ ຈັ່ງໃດກໍໄດ້ ດຽວນ້ອງຫຼ້າຊິເຂົ້າໄປເບິ່ງນຳກັນພີ່ນ້ອງມື້ນີ້ເນາະ. ເຂົ້າໄປທັກທາຍສະບາຍດີພຸ້ນແຫຼະ ທາງນາຍດອງເພິ່ນ ຄືວ່າເຫັນນັ່ງແກະມະຂາມຢູ່ບໍ່ພີ່ນ້ອງເອີຍເນາະ. ຢູ່ຫວ່າງນີ້ກໍ ນີ້ແຫຼະພີ່ນ້ອງ ຕິດກັນເນາະ ກັບເຮືອນໝູ່ນ້ອງຫຼ້າພີ່ນ້ອງເອີຍ. ເຮືອນບ່າວວິນເພິ່ນ ໃກ້ໆກັນແຫຼະ ກັບເຮືອນບ່າວສົງນີ້ແຫຼະພີ່ນ້ອງເນາະ. ເອົາ ຈັ່ງໃດດຽວນ້ອງຫຼ້າຊິທັກໄປເບິ່ງພາບບັນຍາກາດກ້ອງຫຼັງພີ່ນ້ອງເນາະ ບັດນີ້. ເປີດກ້ອງມາກໍເຈີໝາເຫົ່າແລ້ວເນາະ. ເປີດກ້ອງມາກໍເຈີໝາເຫົ່າແລ້ວອັນນີ້. ໂອ້ໂຕ ແກ່ມະຂາມທາງນີ້ພີ່ນ້ອງເອີຍ. ແກ່ມະຂາມ. ໂອ້ໂຕ ໃຫ້ລູກກໍເອົາ. ເພິ່ນຂາຍໂລເທົ່າໃດແມ່ນີ້ ມະຂາມ? ໂລ 18 ບາດ. 18,000 ກີບ. ຕະກີ້ໂລ 20 ບາດນີ້ໂລ 18. ບໍ່ໄດ້ແກ່ໃນບໍ່? ແກ່ໃນນະ. ແກ່ໃນໂລ 18,000. ແຕ່ເກົ່ານັ້ນໂລ 20 ບາດນີ້ບັດລົງເລີຍ. ເວົ້າໄປຂຶ້ນຫາມານີ້ເມື່ອຍຈົນຊິຕາຍ ເອົາບໍ່ຄິດໄປກໍບໍ່ຄິດບໍ່ໄປ ໄປອັນເກັບກໍດີ. ໂທຄືນນີ້ເບິ່ງແນ່ກູນະ ວິນເອີຍ ແມ່ນະ ຄວາມທໍລະມານໄປຫາມະຂາມພຸ້ນ. ຢ່າຂຶ້ນຫຼາຍແມ່ເອີຍ ເຈົ້າກໍໄດ້. ເຮັດໄດ້ບ່າວວິນເພິ່ນໄປເຮັດງານ ເພິ່ນຝາກເງິນໄວ້ໃຊ້ຢູ່ແຕ່ວ່າເນາະ. ໂອ້ຍ ເພາະວ່າກຸງເທບເພິ່ນ ບໍ່ຈັກແລ້ວຊິວ່າລູກເອີຍ. ມັນກໍຍັງພໍຢ່າ ໃຜກໍພໍໃຜເນາະ. ຫາອັນທີ່ແຫຼະພີ່ນ້ອງ ແນວກຸ້ມມັນ ແນວກຸ້ມຕົວເອງວ່າຊັ້ນຊະເນາະ. ມັນເອງຢ່າມັນ ເຮັດງານຢູ່ໄທກໍບໍ່ແມ່ນວ່າໄປແລ້ວໄດ້ແລ້ວເນາະ. ໂອ້ຍ ບໍ່ງ່າຍດອກ ຢູ່ໃສກໍໄດ້. ຕໍ່ບັດເດ້ ເມື່ອວານນີ້ໄປຕໍ່ບັດ. ເອີຍ ເຮົາໄປຕໍ່ບັດ ລັກໄປເມື່ອວານນີ້ ບໍ່ບອກແມ່. ແມ່ວ່າບໍ່ບອກກູຈັກດີລູກເອີຍ ແມ່ວ່າ ເຮົາບໍ່ບອກເຈົ້າ ແມ່ບອກແລ້ວມີແຕ່ນອນບໍ່ຫຼັບໂລດ ມັນວ່າ. ມຶງກໍລັກແມ່ໄປ ແມ່ວ່າ ໄດ້ພຽງລູກໄປຊື່ໄດ້ ຢ່າມັນ. ໄປໃຄແນ່ ຢ່າມັນ ມັນຫຼິ້ນ ມັນຫຼິ້ນ ບັດຫຼິ້ນມັນບໍ່ຈັກຈັບໂຕ ພວກວິນ. ໂອ້ ຢາກໃຫ້ຢ່າມັນ ຢູ່ໃນໂຕກໍພໍໄດ້ຢູ່ດອກ ໃຊ້ມັນນັ້ນ. ເອົາຊະ ວ່າຊິມາຕະກີ້ນະ ວ່າຊິມາສົງການ ບາດນີ້ແຫຼະບໍ່ມາແຫຼະແມ່ເອີຍ. ຫາເງິນນະເນາະ. ເງິນກ່ອນເພິ່ນວ່າ. ດີແລ້ວຊະເນາະ. ເຮົາກໍດີ ລົດກໍດີ. ຍັງດີກໍຢູ່ບ້ານ ຢູ່ບ່ອນອື່ນກໍໄດ້ຢູ່ ພໍໄດ້ຢູ່ດອກ ຊື້ຢູ່ຊື້ກິນນັ້ນແຫຼະ ລ້ຽງປາກລ້ຽງທ້ອງຕົວເອງ. ລ້ຽງປາກລ້ຽງທ້ອງຕົວເອງ. ກຸ້ມປາກ ແມ່ກໍກຸ້ມປາກແມ່ລະຢ່າ ລູກກໍກຸ້ມປາກລູກ. ເອົາຊະພີ່ນ້ອງ ດຽວໄປເບິ່ງທາງພຸ້ນກ່ອນເດີ. ພຸ້ນແຫຼະ ໄປເບິ່ງທາງອັນເຮືອນ ເຮືອນງາມໃໝ່ກ່ອນ ເຮືອນໃໝ່ກ່ອນ ເຮືອນໃໝ່ເພິ່ນກ່ອນ. ເພິ່ນໄດ້ເຮືອນໃໝ່ ເພິ່ນຍິ້ມແປ້ນໆໄດ໋ຊຸມື້ນີ້. ເພິ່ນໄດ້ເຮືອນໃໝ່ ເພິ່ນຍິ້ມແປ້ນໆໄດ໋ຊຸມື້ນີ້ ພີ່ນ້ອງເອີຍເນາະ. ຜູ້ ຄັນໄດເພິ່ນ ຄັນໄດງາມອີກ. ໂອ້ໂຫ ເຄີຍໄດ້ແຮງຈື່ນແລ້ວ ແມ່ໄດ້ ແມ່ກໍຍິ້ມຄືກັນແຫຼະລູກເອີຍ. ຍິ້ມຄືກັນແລ້ວເນາະ. ໂອ້ຍ ພີ່ນ້ອງເອີຍເນາະ ຄັກແລ້ວເນາະ ງາມໆ. ຍັງແຕ່ໂຕນີ້ແຫຼະພີ່ນ້ອງ ຍັງທັນໄດ້ເທໃຫ້ເພິ່ນ. ບໍ່ມີແຮ່ຊາຍບໍ່? ແມ່ນ. ເອົາ ສະບາຍດີນາຍດອງເນາະ. ໂອ້ຍ ສະບາຍດີທາງນີ້ນຳເດີ. ໂອ້ ຢູ່ດີມີແຮງເດີຍາຍ. ອໍ ໂຕແກ່ມະຂາມບໍ່ ທາງນີ້ກໍໄດ້? ແກ່ມະຂາມນຳດຽວ ລູກແມ່ ແລ້ວແກ່ມະຂາມ ອັນນີ້ແຫຼະ ໄປລັງຄົດລັງໂຄ ວ່ານີ້ໄປນອນໄປລຸກເບິດມື້ ວ່ານີ້ເຈັບ ລູກສາວແກ່ກໍໄປແກ່ນຳໝູ່ແໜ່ນນີ້. ຊັ້ນເມືອພຸ້ນກໍໄດ້ແຈ້ງໄດ້ຮຸ່ງແຫຼະ. ນີ້ແກ່ໃນມັນອອກເນາະ. ແກ່ໃນອອກ ອັນນີ້ແຫຼະຕະຫຼອດ ເຊ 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 ຈະຫຼິ້ນລູກບານ ໝາກັດເດ້. ຢ່າ ໝາກັດ ໝາກັດເດ້. ວ່ານີ້ເຂົາຫຼິ້ນ ນັ່ງຫຼິ້ນກໍໄປລົງໄປບ້ານນຳໝູ່. ໝາກັດໄດ້ຜູ້ເວີຍ ເບິ່ງໄດ້. ເຈັບປານນີ້ເລີຍ. ມະຂາມນີ້ພໍໄດ້ເງິນຊື້ຂະໜົມໃຫ້ຫຼານນີ້ນະ. ຈັກໜ້ອຍກໍລົດມາແລ້ວນີ້ ແມ່ເຖົ້າ. ຂະໜົມເນາະ. ຂະໜົມ. ກໍແນ່ຈະຫຼານໄປພຸ້ນຈະວາງ ວາງຫັ້ນ ສອງມື້ຄືສາມມື້ ໄປຊື້. ວ່ານີ້ຢາກໄດ້ 20 ພັນ ຢາກຊື້ ໃຫ້ 10 ພັນໄດ້ບໍ່? ບໍ່ມີເງິນນະລູກ ແມ່ເຖົ້າກໍໄດ້. ຂະໜົມກໍແພງຢູ່ເນາະ ຄູ່ມື້ນີ້ ຂະໜົມກໍໄດ້ຖົງ 10. ບໍ່ມີຖົງສອງຖົງສາມ ຖົງແລ້ວ. ແຕ່ກີ້ຍັງວ່າຖົງລະພັນ 2,000 ເນາະ. ບໍ່ມີແລ້ວຊຸມື້ນີ້. ບໍ່ມີເລີຍ ມີແຕ່ໃນຮ້ານກໍໄດ້. ຄຳບໍ່ຊື້ກໍໄດ້ເນາະ. ຢາກເດັກນ້ອຍເນາະ. ໃຫ້ 2,000 ລົງຮຽນໃສ່ແມ່ ມາລາວ 2,000. ນີ້ໄປເລັບມະຂາມ ນາງສິນເພິ່ນບໍ່? ພໍ່ເຖົ້ານີ້ໄປເລັບມະຂາມ ນີ້ມາແລ້ວກໍແກະ. ອ້າຍ ແມ່ເຈົ້າຊິພາໄປໂພນສະຫວ່າງອີກບໍ່? ເຮົາບໍ່ໄດ້ຮຽນດອກ ເພິ່ນເວົ້າ. ໂອ້ຍ ແມ່ບໍ່ໄດ້ພາໄປ ແມ່ວ່າເລີກບຸນແລ້ວແມ່ໄດ້. ພໍ່ເຖົ້ານີ້ກາງເວັນເລີຍໄປຫາບືນກົກມະຂາມນີ້ ໄປຫາມະຂາມບໍ່ໄດ້ນີ້ ຢາກໄປຄ່ຳບໍ່ໄດ້ຈັ່ງຊິໄດ້ມາ. ພໍ່ເຖົ້ານະ. ໂອ້ ໄດ້ແກ່ໃນອອກອີ່ຫຼີຄັກແນ່ເນາະ. ແກ່ໃນ ຄັນບໍ່ແກ່ໃນເທື່ອ. ບໍ່ແກ່ໃນໂລ 5,000 ບາດ. ໂລ 5,000. ບາດເຮົາບໍ່ມີມະຂາມເພື່ອໄປເລັບມາຈັ່ງ. ຢ່າລູກຢ່າ. ແກະ ແກະເອົາເນາະ ໄດ້ເປັນໂລຍັງອັນດີເນາະ ມັນກໍໄດ້ຫຼາຍແນ່ເນາະ. ໄປເບິດມື້ເລີຍນີ້ ຕາດອງໄປເບິດມື້ເລີຍນີ້. ເບິດມື້ບໍ່? ພໍໄດ້ເທົ່ານີ້ເລີຍ ເຖົ້າຂ້ອຍເລີຍໄປ. ຫາເລັມໄປເລີຍນີ້ກໍໄດ້ ໄປເບິດມື້ເລີຍນີ້ ພໍໄດ້ເທົ່ານີ້ເລີຍ. ໄປຫາເລັມກົກໝູ່ປ່າໝູ່ຖິ້ມແນວ. ເອົາມາແລງເອົານີ້ຍັດໃສ່. ເອົາມາແລງເອົານີ້ຍັດໃສ່ເບິ່ງແນ່. ໃຜຊິໄດ້ ໃຜຊິໄປຂາຍລູກ ໃຜຊິໄປຊື້ ຫາເລັມ. ວ່ານີ້ໄດ້ສອງຖົງບຸ. ຈັກກໍໄດ້ ຢາກຫາຕີນຕິບແນ່ວານນີ້. ຢາກໄດ້ເລັມມະຂາມແນ່. ວ່າແກ້ເບິດນີ້ວ່າຊິເມືອຂໍນຳບ້ານໃຫຍ່. ຫາເລັມເອົາເນາະ. ຢູ່ໃສ ຢູ່ໃສຜູ້ໃດ ນຳເພິ່ນ. ອີ່ມ ອີ່ມໃນ ພໍໄດ້ມີແນວເຮັດເນາະ. ຊື້ພິກແປ້ງນົວນັ້ນແຫຼະນີ້ ພໍໄດ້ຊື້ຂະໜົມໃຫ້ຜູ້ນ້ອຍໆນີ້ກໍໄດ້ເນາະ. ນີ້ແປ້ງນົວ ໝາກພິກກິນ. ບໍ່ງ່າຍພີ່ນ້ອງເອີຍ. ທຳເລະເລີຍ. ຄັນບໍ່ຫາດີດອກກໍບໍ່ໄດ້ຈັກກີບເນາະ 1,000 ກີບກໍບໍ່ໄດ້ບັດນີ້. ກາງຄືນກໍຈະກາງຄືນຍັງໄວ້ນອນ. ເຈັບບັດນີ້ແຫຼະ. ໄດ້ກີບ ບໍ່ໄດ້ແລ້ວວ່ານອນຕາເວັນໄດ້ເຈັບຫົວບັດນີ້ວ່າ. ໄປຫາເລັມເອົາຂອງໝູ່ໄດ້ເນາະ ໂຕໝູ່ອັນເອົາເບິດແລ້ວເນາະ ໂຕໝູ່ ໂຕໝູ່ປະໝູ່ຖິ້ມຫັ້ນແຫຼະພີ່ນ້ອງ. ໝູຫານຍານໜຶ່ງແຫຼະ ໄປເລັມເອົາ. ໂຕໝູ່ເຂຍ່າຫຼອນເບິດ ເຮົາກໍໄປຫາເລັມເອົາເນາະ. ຂໍນຳເຂົາເຈົ້າແລ້ວກໍເລັມເອົາ. ສອງກົກສາມກົກໄດ້ຕາໜຶ່ງ. ສອງກົກສາມກົກກໍໄດ້ ອັນກະຊາມໜຶ່ງກໍເອົາດອກເນາະ. ໄດ້ຊາມໜຶ່ງເອົາ. ຊາມນ້ອຍໆໄດ້ພີ່ນ້ອງເອີຍ. ຄັນແມ່ນຂອງເຈົ້າຂອງມັນເອົາເບິດແລ້ວເນາະ. ຫາເລັມຂອງໝູ່. ຫາເລັມຂອງໝູ່. ເຈົ້າຂອງນັ້ນບໍ່ຂາດ. ຄັນບໍ່ໝູ່ບໍ່ຫານເຮົາກໍບໍ່ກ້າແລ້ວ ຢ້ານເພິ່ນໂຈດ. ໃຜຊິຫານເນາະ. ຂ້ອຍປິດເອົາແຫຼະ. ຂໍແລ້ວບາດນີ້ ຂໍເອົາ. ໂຕເນາະ ຄັກແລ້ວ ເຮືອນນາຍດອງເພິ່ນຄັກແລ້ວ ຄັກແລ້ວ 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 ບາດ ແດງຕ້ອງລະບາດ ນີ້ ໂອ້ ຕິດຮຽບຮ້ອຍເນາະ ໃບປະຕູ ອໍ ໂຕ ທາງຕາດອງກໍເປັນບໍ່ ຕິດໃບປະຕູ ໂອ້ ສະບາຍດີຕາດອງນຳ ສະບາຍດີທາງພໍ່ນຳເດີເນາະ ພາກັນຄຸຍວຽກອີຫຍັງນີ້ມື້ນີ້ ຮະ ນັ່ງຫຼິ້ນ ຕາມການວາງແຜນນີ້ ຊິເຮັດຕົວໃດບາດນີ້ ໂຕນີ້ຄັນໄດເນາະ ຄັນໄດເທ ກັບໂບກນີ້ແຫຼະ ແລ້ວເບິດຄັກແນ່ແລ້ວບໍ່ ໃບປະຕູເຮົາ ໂດຍ ຕິດຮຽບຮ້ອຍ ໂດຍ ວ່າຊັ້ນເນາະ ໄປ ດຽວຂໍອະນຸຍາດຊວນຕາດອງເລາະເບິ່ງ ລອບໆເບິ່ງກ່ອນ ເລາະ ຊວນເລາະເບິ່ງດູເນາະ ເລາະເບິ່ງອັນທາງເທິງ ແລ້ວກະທາງລຸ່ມ ເບິ່ງທາງລຸ່ມກ່ອນ ຈັ່ງຂຶ້ນເທິງ ເອົາດູທາງພໍ່ ເອົາເລາະເບິ່ງແດ່ເນາະ. ອ້າຍໂຕ ແລ້ວເບິດແລ້ວ ຈັ່ງວ່າຊິມີຂ່າວດີຕໍ່ໄປບໍ່ຈັກເນາະ ຕາດອງນີ້ເນາະ ຄືວ່າແລ້ວເບິດແລ້ວ ພີ່ນ້ອງເອີຍ ວ່າຈັ່ງວ່າຊິມີຂ່າວດີຕໍ່ໄປບໍ່ຈັກເນາະ ຄັນວ່າມີກໍ ໂອ້ ດີໃຈນຳເດີເນາະ ໂອ້ໂທ້ ຕົວນີ້ຄັນນາ ຮະ ຄັນນາ ຄັນມັນກັນມັນຄວາມເປື້ອນ ເຂົ້າໃຈຢູ່ດອກ ພີ່ນ້ອງເອີຍເນາະ ເຂົ້າໃຈຢູ່ດອກເນາະ ອັນນີ້ກໍເປັນພື້ນທີ່ເຮືອນເຮົາເນາະ ຕົວນັ້ນກໍເປັນພື້ນທີ່ ຫຼັກແດນ ເຂົາ ພີ່ນ້ອງ ແມ່ນໆ ໂອ້ ຫຼັກແດນບໍ່ ແມ່ນ ເລາະມານີ້ເນາະ ຕາມ ແມ່ນ ມາຕາມນີ້ ໂອ້ ລຳບາກເລີຍ ນ້ຳເຕັມໃນຕະຫຼາດ ໂອ້ເນາະ ເຂົາວ່າໄດ້ຄູນໄດ້ຫຍັງກໍຍັງດີເນາະ ຫຼັກປູນຊິຢູ່ແຖວນີ້ແຫຼະ ຫຼັກປູນ ແຖວນີ້ ໂອ້ ແລ້ວເບິດແລ້ວ ພີ່ນ້ອງເອີຍເນາະ ມັນຖົມເລີຍ ຖົມຫຼັກ ຄັກຢູ່ໃດລະເນາະ ແຈບແລ້ວ ເຮັດແດງຕ້ອງນີ້ ບາດນີ້ມີແຕ່ໄມ້ ເປັນຕາແໜ້ນເປັນຕາໜາດີລໍເນາະ ໂດຍ ຄັກແລ້ວ ຄັກແລ້ວ ປາດຕິໂທ ບາດນີ້ ຢ້ຽມ ຢ້ຽມ ພີ່ນ້ອງເອີຍ ດຽວຂຶ້ນໄປເບິ່ງຂ້າງເທິງກ່ອນ ໃຊ້ຢວງເດືອກຢອກດຶງ ຍັງທັນໄດ້ໃສ່ ຢວງຄ້ຳທັນໄດ້ໃສ່ບໍ່? ແມ່ນ ຫັນໃສ່ແລ້ວ ພໍແລ້ວ ພໍແລ້ວ ພໍໄດ້ຄ້ຳໄຂ ຫັນໃສ່ ຍັງທັນໄດ້ໃສ່ ເຮົາຊື້ມາມີຢູ່ວ່າພໍ່ ຢວງ ອັນຢວງຄ້ຳນະ ມີເດ້ເນາະ ບໍ່ໄດ້ຊື້ ບໍ່ໄດ້ຊື້ບໍ່? ບໍ່ມີບໍ່ຕາດອງ? ແມ່ນ ຈະພໍແລ້ວເພິ່ນບໍ່ໃສ່ເນາະ ແມ່ນ ນ້ອງຫຼ້າກໍລືມເດ້ພີ່ນ້ອງ ຮະ ເອົາ ເອົາກໍໄດ້ ມັນ ບໍ່ຄ່ອຍໄດ້ເປີດປານໃດເນາະ ເປີດ ຈັ່ງວ່າເນາະ ຄັນວ່າມີງານມີຫຍັງຕໍ່ໄປເດ້ເນາະ ແຂກຄົນມາກໍຕ້ອງໄຂຄ້ຳເນາະ ຈະລົມພັດຕຶງຕ່າງ ຕຶງຕ່າງເອົາອີກແລ້ວ ບັດເຮືອນສູງອີກບາດນີ້ ກໍຈັ່ງວ່າຂ້ອຍແລະຄິດວ່າ ບໍ່ໃສ່ກໍໄດ້ ຕາດອງເອີຍ ຕາດອງຖາມຢູ່ວ່າໃສ່ບໍ່ຢວງ ບໍ່ໃສ່ກໍໄດ້ ຂ້ອຍວ່າ ເອົາເນາະ ມີແຕ່ວ່າມັນບໍ່ຄ່ອຍໄດ້ໄຂ ຄືວ່າແຫຼະເນາະ ມັນບໍ່ຄ່ອຍໄດ້ໄຂພໍປານໃດ ເຮົາອັດ ມີແຕ່ອັດໄວ້ ແມ່ນ ຄັນໄຂກໍໄດ້ຢູ່ດອກ ເອົາວ່າຊິໄດ້ເນາະ ໂຕຄັກແລ້ວພີ່ນ້ອງ ງາມ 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 ດຽວຂຶ້ນໄປເບິ່ງທາງເທິງກ່ອນ ໄປ ຂໍອະນຸຍາດເດີຕາດອງເດີ ໄປ ຊວນຂຶ້ນເບິ່ງແດ່ ດຽວເບິ່ງຄັນໄດກ່ອນເນາະ ໂອ້ ກໍຄືຢູ່ແລ້ວເນາະ ແບບນີ້ເນາະ ຍັງສັ່ນຢູ່ ດຽວຂຶ້ນໄປລຽບເບິ່ງກ່ອນ ນີ້ພີ່ນ້ອງເນາະ ສົມກັບຢາກຫອມແດ່ແລ້ວເນາະ ແມ່ນ ເອົາຂຶ້ນມາ ຂຶ້ນມາ ຂຶ້ນໄດ້ຢູ່ ແຕ່ກໍໄດ້ຢູ່ ສົມກັບຢາກຫອມແດ່ຈັກໜ້ອຍໄດ໋ພີ່ນ້ອງເອີຍເນາະ ນີ້ ຂະໜາດວ່າໃສ່ຄັນໄດຍັງຢາກອັນນັ້ນຢູ່ເນາະ ພີ່ນ້ອງເອີຍ ຖືວ່າສູງຢູ່ເຮືອນຫຼັງນີ້ ຮຽບຮ້ອຍບາດນີ້ເນາະ ຄັກແນ່ລະພີ່ນ້ອງເອີຍ ເອົາ ຄືຊິສ່ອງເບິ່ງແຕ່ຊ່ຳນີ້ແຫຼະເນາະ ນ້ອງຫຼ້າກໍໄດ້ ແລ້ວກໍເລື່ອງເທຄັນດອກຄັນໄດເຮົາກໍຍັງບໍ່ມີອັນແຮ່ຊາຍຢູ່ເນາະ ຍັງຊາຍຢູ່ແຫຼະພີ່ນ້ອງ ເຂົາວ່າຊິຂໍນຳເພິ່ນດີດອກກໍເນາະ ຕອນນີ້ຢືມນຳເພິ່ນກໍບໍ່ແຮງແລ້ວເນາະ ຄືວ່າຂອງເພິ່ນຂອງໂຕພີ່ນ້ອງ ເປັນໃດທາງພໍ່? ໄດ້ຢູ່ເນາະ ໄດ້ແລ້ວ ຊ່ຳນີ້ງາມແລ້ວ ງາມແລ້ວ ຄຳວ່າໄດ້ກໍ່ພື້ນນີ້ ປາດໂຕເນາະ ຄືຊິແບບຄັກເລີຍ ຄັນກໍ່ພື້ນຕາລ່າງນີ້ ເອົາ ພີ່ນ້ອງເອີຍ ໂອເຄ ບາດນີ້ດຽວນ້ອງຫຼ້າຂໍໂຕໄປກ່ອນເດີພີ່ນ້ອງເດີເນາະ ຂໍຈົບຄລິບໄດ້ບາດນີ້ພີ່ນ້ອງເອີຍ. ຍັງທັນໄດ້. ບໍ່ໄດ້ຖ່າຍຍືດຍາວເລີຍພີ່ນ້ອງເອີຍ ມາເລາະເບິ່ງແລ້ວກະຈົບຄລິບ ຕັດຄລິບເນາະ. ຈັ່ງໃດກໍຂໍຂອບອົກຂອບໃຈຫຼາຍໆເນາະ ທາງຜູ້ຫຼັກຜູ້ໃຫຍ່ພີ່ນ້ອງເອີຍ ທີ່ວ່າມອງເຫັນຄຸນງາມຄວາມດີຂອງຕາດອງເພິ່ນພີ່ນ້ອງ ເຮັດເຮືອນເຮັດຊານໃຫ້ເນາະ. ຈົບແລ້ວພີ່ນ້ອງເອີຍ ບາດນີ້ເນາະ. ຈັ່ງໃດກໍຂໍຂອບອົກຂອບໃຈຫຼາຍໆທາງແມ່ອ້ອຍເນາະ ຂໍໃຫ້ທາງແມ່ຢູ່ດີມີແຮງ ສຸກກາຍສະບາຍໃຈ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນນະແມ່ເດີເນາະ. ປາດຖະໜາສິ່ງໃດຂໍໃຫ້ໄດ້ສົມພອນປາດຖະໜາພີ່ນ້ອງເອີຍເນາະ ສາທຸ. ໄປພີ່ນ້ອງ ໂອເຄ ບາດນີ້ດຽວນ້ອງຫຼ້າຈະຂໍໂຕໄປກ່ອນພີ່ນ້ອງເນາະ. ບາຍບາຍ ສະບາຍດີ.